ຊື້ເລກ 17 ແຂ້ງ 7417 4000 ສີ່ໂຕ. ອ້າວ ພົງສະຫວັນ ເຈົ້າແຂວງ ແຂວງໄຊຍະບູລີໃດ ແຕ່ຢູ່ເຈົ້າແຂວງຢູ່ຫັ້ນ ຂຸດຄົ້ນຄຳມາຫຍັງແຖວປາກລາຍແມ່ນ ອັນນັ້ນອໍ ເຂົາບໍ່ກວດສອບມາຫຍັງ ຄືທ້າວສຸເທບ ມັນປ່ຽນຊື່ທ້າວທິດແທນ ບັດເຂົາຈັບທ້າວສຸເທບ ຫຼືວ່າດິນແຖວຊາຍແດນຫຼວງພະບາງ ແຖວຫົງສາ ມີຕິດເນາະ ທຳອິດເອົາລົດມາຈົກເຮັດບ້ານຈັດຊອກຈັດສັນ ອັນນັ້ນ ຊິແມ່ນຜູ້ໃດກໍຢ່ານະ ຜູ້ນຳເຮົານະ ຄັນວ່າຄືອັນລູກທ້າວໄກສອນ ເຂົາເອີ້ນວ່າ ດຣ. ສົມພອນ ແມ່ນຫັ້ນນະ ເຈົ້າເມືອງ ເມືອງຫົງສາ ຄຳລາ ຜິວວັນນາ ແມ່ນຫຍັງ ເງິນເຂົາອາດຈະແມ່ນຢູ່ພົງສະຫວັນ ເພາະວ່າພົງສະຫວັນນີ້ໄດ້ຍິນວ່າ ຊ່ວງໜຶ່ງອາດຈະຍຸບຄືອັນ ພໍ່ຕູນ ພໍ່ບັກບີ ສ່ຽວກັນຫັ້ນນະ ວ່າອັນ ພົງສະຫວັນຈະຍຸບ ເຂົາແລ່ນໄປເອົາເງິນຫັ້ນນະ ຍັງເຫຼືອລາວ ລາວບໍ່ທັນເອົາຫັ້ນ ແລ້ວເຂົາຄືຈະແກ້ໄຂຈັ່ງໃດຮູ້ ມັນເຈົ້າຊີວິດບໍ່ເອົາເງິນ ພວກໃສ່ຕື່ມຫັ້ນນະ ພົງສະຫວັນ ບໍ່ກ້າເຈົ້າຊີວິດແຫຼະ ທະນາຄານພົງສະຫວັນ ອັນໃດ ທຸກໆສາຂາ ບໍ່ວ່າຢູ່ໄທ ບໍ່ວ່າຢູ່ໃສ ເຂົ້າທະນາຄານພົງສະຫວັນນີ້ ຍຶດໝົດ ເງິນບາດ ເງິນໂດລາ ຫຍັງ ຂ້ອຍປ່ຽນເອົາເງິນເກົ່າຄືນ ເງິນລັດຊະການທີ 9 ຄືນ ເງິນລັດຊະການທີ 10 ນີ້ມີແຕ່ຈູດຖິ້ມຢ່າງດຽວ ກໍບໍ່ນຳໃຊ້ແຫຼະ ຄົນບໍ່ທັນຕາຍຕິ ອັນໜຶ່ງມັນຕາຍແລ້ວເດ້ ກໍເຂົາມາຂ້າກັນເດ້ ເງິນນັ້ນ ເຂົາພິມເງິນຕົວເອງວ່າຄົນຍັງນະ ແລ້ວຈ່າຍເງິນເຂົາຢູ່ນີ້ ກໍລັດຊະການທີ 9 ເຈົ້າລັດຊະການທີ 10 ຂ້າ ວາງຢາ ແມ່ນຫຍັງ ອັນນັ້ນ ຄືພວກເຈົ້າບອກ ອັນທະນາຄານອອມສິນຢູ່ເມືອງລາວ ແມ່ນຫຍັງ ຂອງນາຍົກທັກສິນ ອັນນັ້ນ ອັນນີ້ຂອງເຈົ້າຊີວິດ ແລ້ວເຂົາບອກ ເງິນເທົ່າໃດ ມີເທົ່າໃດຢູ່ໃນທະນາຄານເມືອງລາວ ກໍແມ່ນຂອງຄົນລາວໝົດ ກໍປັນວ່າຊາຍຂອງເຈົ້າຊີວິດໝົດເດ້ ທະນາຄານພົງສະຫວັນ ແຕກວ່າເງິນລັດຊະການທີ 10 ກໍແຕກເອົາເງິນລັດຊະການທີ 9 ຄືນ ແບບວ່າມີເທົ່າໃດໄລ່ເອົາເງິນ ຮູບອັນເງິນລັດຊະການທີ 9 ຫັ້ນ ອັນໜຶ່ງລາວເສຍ ອັນໜຶ່ງຍັງບໍ່ທັນເສຍເດ້ ຍັງບໍ່ທັນຕາຍນະ ອັນໜຶ່ງລາວຕາຍແລ້ວ ລັດຊະການທີ 9 ເນາະ ໜຶ່ງລັດຊະການທີ 10 ພິມເງິນຕົວເອງຫັ້ນນະ ຖືກເຂົາຂ້າຕົວເອງຫັ້ນເນາະ.